ການຄຸມກຳເນີດທີ່ອາມາກວິທີ ແຕ່ພໍ່ກໍສົງໄສ ແຕ່ເລົ່າວິທີກະເມີເກີດອາປະສິດທິພາບເພື່ອນໃນນີ້ ອາປະສິດທິພາບເຕການຄຸມກຳເນີດ ຢໍປ້ອງກັນການມານກ່ອນນີ້ ກັບພໍ່ກໍເລົ່າດານີ້ກະເມີການອາປະສິດທິພາບ ຈົ່ງອາວິທີກະເມີກະເມີແນ່ ອາຫ່ວງອະນາໄມຄຸມກຳເນີດ ເມື່ອເພື່ອນຮັບຜົນເລີປະເວີຍບຣຽງປະມານ 99%. ຢາຝັງຄຸມກຳເນີດໃນເພື່ອນຮັບຜົນເລີເທົ່າກັບຫ່ວງອະນາໄມຮອດ 99%. ສັກຢາຄຸມກຳເນີດໃນເພື່ອນຜົນເລີ 94%. ສັກຢາຄຸມກຳເນີດເພື່ອນຜົນເລີ 93%. ຖົງຢາງອະນາໄມຈຳເບາະເພື່ອນຜົນເລີ 87%. ທັງຫ້າວິທີການຄຸມກຳເນີດເກີດຈະອາປະສິດທິພາບເໝືອນດຽວເກີເພື່ອນຫຼືບໍ່? ກໍຕໍ່ວ່າເຊເພື່ອນຢ່າງຖືກຕ້ອງເປັນປົກກະຕິຕາມຂໍ້ກຳນົດ, ແຕ່ກົງກັນຂ້າມ ຫາກເຊບໍ່ຖືກວິທີກໍຈະປະສິດທິພາບກໍຈະຫຼຸດຈູຣ. ພໍ່ກໍສາມາດປຶກສາກັບທ່ານໝໍເພື່ອນ ຢັດເລກຸງບໍ່ ເພື່ອເລືອກວິທີການຄຸມກຳເນີດອັນກະເທາະສຳລັບບໍ່ນີ້ແນ່ທີ່ສຸດນະ. ຂໍ້ມູນເພີ່ມເຕີມກ່ຽວກັບອັນກຳປຶກສາ ພໍ່ກໍສາມາດຕິດຕາມເພື່ອນຕ້ອງຕັນນີ້.